ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ຈາກຝັ່ງລາວ ຈາກຝັ່ງໄທ ແລະ ຕ່າງປະເທດ. ມື້ນີ້ບ່າວວິສີບ່າວລາວກະຊິພາທຸກຄົນມາເບິ່ງການປັ້ນມັນຕົ້ນພີ່ນ້ອງ ມັນຊິເປັນແນວໃດ ກະມາເບິ່ງນຳກັນເນາະພີ່ນ້ອງເນາະ. ຕອນນີ້ກະນ້ອງສາວເຮົາກະກຳລັງໄດ້ປັ້ນຢູ່ເນາະພີ່ນ້ອງເນາະ. ນີ້ ໄດ້ຫຸບໃສ່ໂຄກ ແລ້ວກະຕ້ອງໄດ້ໄປປັ້ນ ມັນມີໂຮງປັ້ນມັນຕ່າງຫາກເນາະພີ່ນ້ອງເນາະ. ຕົວນີ້ຕ້ອງໃຊ້ຈັກ ຕ້ອງໃຊ້ຈັກລົດໄຖ ເພາະວ່າມັນບໍ່ມີຈັກຕິດກັບໂຮງປັ້ນນະພີ່ນ້ອງ. ໂຮງປັ້ນມັນຕົ້ນມັນບໍ່ມີຈັກຕິດກັບ ເລີຍໃຊ້ລົດໄຖ ໃຊ້ສາຍພານ ໃຊ້ລົດໄຖມາໃສ່ໃບພັດ ອັນໂຮງປັ້ນມັນຕົ້ນນີ້ເນາະພີ່ນ້ອງ. ຊື້ກະລາຄາບໍ່ແພງປານໃດເນາະພີ່ນ້ອງ. ແຕ່ເກົ່ານະ 700,000 ເນາະພີ່ນ້ອງ 3000 ແຕ່ເກົ່ານະພີ່ນ້ອງ. ແຕ່ຕອນນີ້ນີ້ຈັກເທົ່າໃດເນາະ ບ່າວກໍບໍ່ຮູ້ຈັກລາຄາມັນ. ທັນສະໄໝເດ້ພີ່ນ້ອງ ອັນນີ້ ປ້ອນເຂົ້າ ປ້ອນເຂົ້າກໍໄຫຼທາດໆລົງໂລດ ເພາະວ່າມັນຕົ້ນນີ້ມັນເປັນມັນຕົ້ນເນີອ່ອນເນາະ ມັນບໍ່ແມ່ນຊາດເນີແຂງນະພີ່ນ້ອງ ອ່ອນໆ ມັນຕົ້ນ ມັນຕົ້ນກຳລັງອ່ອນໆນີ້ ມັນຕົ້ນປະມານ ສົມມຸດເຮົາປູກນີ້ປະມານເດືອນໃດ ເດືອນ 3 ນີ້ພີ່ນ້ອງ ເດືອນ 2 ເດືອນ 3 ນີ້ກະ ຍາມເດືອນ 12 ເດືອນ 11 ກະໄດ້ນັ້ນແລ້ວເນາະພີ່ນ້ອງເນາະ ກະຕົກຢູ່ປະມານ 7-8 ເດືອນພີ່ນ້ອງ 8 ເດືອນ 9 ເດືອນມານີ້ແຫຼະ ກະໄດ້ກົ້ນເນາະພີ່ນ້ອງເນາະ. ອາຊີບບ້ານເຮົາກະ ຫຼັງຈາກແລ້ວໄຮ່ແລ້ວນາ ແລ້ວກະຕ້ອງໄດ້ຫາເງິນເພີ່ມເນາະພີ່ນ້ອງເນາະ. ຫຼັງຈາກກ່ຽວເຂົ້າກ່ຽວນ້ຳແລ້ວ ແລ້ວກະກົ້ນມັນຂາຍ ລະຕົກອັນເດືອນ 11 ເດືອນ 12 ກະກົ້ນມັນຂາຍ ເພາະວ່າເຮົາຫາເງິນເພີ່ມໃນທາງນີ້ເນາະ ທາງບ້ານນອກບ້ານນາເຮົາເນາະ. ຖ້າເຮົາບໍ່ເຂົ້າໄປເຮັດງານຢູ່ໃນເມືອງ ກະຊີວິດບ້ານນາ ບ້ານນອກບ້ານນາເຮົາກະຄືຊິປະມານນີ້ ເພາະວ່າຢູ່ບ້ານເຮົາກະບໍ່ມີວຽກເຮັດງານທຳນະ ໂຮງງານມັນກະບໍ່ມີ ຫຼືເຮົາໄປເຮັດວຽກກະ ມັນກະບໍ່ຄ່ອຍໄດ້ເງິນເດືອນຄືຢູ່ໃນເມືອງນະ ໄດ້ຢູ່ຍາມຖາງໄຮ່ຖາງຕອກກະວັນລະ 40 50 ພີ່ນ້ອງເອີຍ ວັນ 200. ແຕ່ຊ່ວງນີ້ໃຜກະ ສ່ວນຫຼາຍນີ້ຢູ່ບ້ານນອກບ້ານນາເຮົານີ້ຕ້ອງໄດ້ ຍາມນີ້ນີ້ຕ້ອງໄດ້ກົ້ນມັນທຸກເຮືອນໃນທຸກເຈົ້າເດ້ເນາະພີ່ນ້ອງເນາະ ເພາະວ່າເຮົາຫາເງິນເພີ່ມລາຍໄດ້ເຂົ້າຄອບຄົວເນາະ ເພາະວ່າການໃຊ້ຈ່າຍເຮົາກະ ຄ່າໄຟຄ່ານ້ຳໃນການກິນການຢູ່ເກືອບເປັນນົກເປັນໂນເດ້ຊະພີ່ນ້ອງເນາະ. ເຮົາກໍຕ້ອງຫາວິທີນີ້ ເພາະວ່າວິທີອື່ນເຮົາບໍ່ມີເນາະພີ່ນ້ອງເນາະ ເພາະວ່າຢູ່ບ້ານນອກບ້ານນາເຮົາມັນບໍ່ມີວຽກເຮັດງານທຳ ກະກົ້ນມັນເນາະພີ່ນ້ອງເນາະ. ຊີວິດບ້ານເຮົາກະກົ້ນມັນນີ້ແຫຼະເປັນອາຊີບຫຼັກຂອງຊົນເຜົ່າຜູ້ໄທເຮົາເນາະ. ນີ້ກະຊາວບ້ານບຶງເຮົາກະໄດ້ກົ້ນມັນທຸກຜູ້ທຸກເຮືອນເດ້ພີ່ນ້ອງເອີຍ. ຍາມນີ້ນີ້ ໂອ້ຍ ຢູ່ໄຮ່ຢູ່ນາພຸ້ນແຫຼະ ຍາມນີ້ປຶກປັກປຶກປັກ ຢູ່ໄຮ່ຢູ່ນາພຸ້ນແຫຼະ ຢູ່ບ້ານສະໝອຍພີ່ນ້ອງເອີຍ ຢູ່ບ້ານນະຍາມນີ້ນະ ບໍ່ມີໃຜຢູ່ແລ້ວບ້ານ ຍາມນີ້ມີແຕ່ອອກຫາກົ້ນມັນກົ້ນອີ່ສັງຢູ່ແຕ່ທົ່ງໄຮ່ທົ່ງນາພຸ້ນແຫຼະ ໄປຫາກົ້ນມັນກົ້ນມັນກົ້ນອີ່ສັງຢູ່ແຕ່ໄຮ່ນາໄພລາວພຸ້ນເດ້ພີ່ນ້ອງເອີຍ. ຍາມນີ້ເດ້ ບໍ່ມີເດ້ໃຜຢູ່ບ້ານໃນຍາມນີ້ນີ້ ຕ້ອງອອກໄປຫາກົ້ນມັນກົ້ນຕໍຢູ່ແຕ່ໃນທົ່ງໄຮ່ທົ່ງນາພຸ້ນແຫຼະ ຫາເງິນຫາຄຳໃຜມັນແຫຼະ ໃຜກໍໄດ້ ພໍຢູ່ລອດຊີວິດບ້ານເຮົານີ້. ນີ້ ອັນນີ້ຕ້ອງໃສ່ແບບຖັງໆລົງເດ້ພີ່ນ້ອງເອີຍ ເພາະວ່າມັນໂຫໃຫຍ່ເກີນ ມັນກະບໍ່ຢາກລົງເດ້ພີ່ນ້ອງ ເພາະວ່າມັນບໍ່ໄດ້ແມ່ນຊາດໝອນນະ ອັນນີ້ມັນເປັນໂຫ ເປັນລຳມັນຍາວໆນະ. ນີ້ ທີ່ກະໄດ້ຈັດສະຖານທີ່ວັດຕານີ້ພີ່ນ້ອງ ວ່າມັນແຫຼວນີ້ ຖ້າເບິ່ງວ່າມັນແຫຼວມັນຊິໄດ້ຫຼາຍບໍ່. ມັນຕົ້ນກອງບັກໃຫຍ່ໜຶ່ງພີ່ນ້ອງເອີຍ ກົ້ນນີ້ເຕັມເດ້ພີ່ນ້ອງເອີຍ ແຍງນີ້ບັດໃສ່ນີ້ ແຍງສອງສາມແຍງນີ້ເຕັມເດ້ນີ້ ເພາະວ່າປັ້ນລົງປັ້ນລົງຫຼາຍມະຫາຫຼາຍ. ນີ້ ຕອນນີ້ເຮົາກະໄດ້ໄປເບິ່ງສວນເພິ່ນເນາະພີ່ນ້ອງເນາະ. ມັນມີຫຍັງແດ່ສວນ ສູນນ້າບ່າວບໍ່ນີ້. ອັນນີ້ເຂົາເຈົ້າວ່າໝາກແຫງນີ້ພີ່ນ້ອງເອີຍ ລົດເບົາຫວານໃນໝາກແຫງນີ້ນະ. ອັນນີ້ສວນກ້ວຍເພິ່ນພີ່ນ້ອງ ປ້າ ກ້ວຍດີມະຫາດີພີ່ນ້ອງ ໂຈ້ນະ ສວນກ້ວຍນີ້ນະ ສວນແຄມໜ້າທຳມະຊາດດີດີ ລົມໂວຍໂວຍ. ໄດ້ຫຼາຍເຕີບແລ້ວໄດ໋ພີ່ນ້ອງ ອັນນີ້ເພິ່ນປັ່ນ ຂົນມາເທີຊິເຕັມຄຸເຕັມຄຸພີ່ນ້ອງ ຄຸດຳນີ້ໄຫຼທາດໆລົງໄປ ຕ້ອງໄດ້ຖັງລົງໄປ ກອງບັກໃຫຍ່ ມັນກົ້ນສອງສາມເທື່ອໜຶ່ງເດ້ພີ່ນ້ອງ ອັນນີ້ບໍ່ໄດ້ກົ້ນຫຼາຍເດ້ ມື້ສອງສາມມື້ແລ້ວນະ ກົ້ນນີ້ ເຂົາເຈົ້າກົ້ນແບບກົ້ນກອງໄວ້ຫຼາຍໆ ແລ້ວມາປັ່ນບາດດຽວນະພີ່ນ້ອງ ກົ້ນໄວ້ປະມານມື້ສອງສາມມື້ຫັ້ນນະ. ໄດ້ຫຼາຍໄວ້ເດ້ພີ່ນ້ອງ ສາມມື້ລະມາປັ່ນ ສາມມື້ລະມາປັ່ນຫັ້ນນະ ບັກຫຼາຍໆ ແຕ່ເພິ່ນປັ່ນໄປລະເຄິ່ງພີ່ນ້ອງ ເພິ່ນປັ່ນໄປລະໄດ້ເຄິ່ງ. ໂອ້ ປັ່ນລົງ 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 ມັນຊິດົນຫຍັງເນາະພີ່ນ້ອງເນາະ. ໃບພັດກໍຄືຊິມາດຕະຖານ ມັນກໍບໍ່ແມ່ນກັບເນີອ່ອນເນີແຂງປານໃດນະພີ່ນ້ອງ. ມັນຕົ້ນເນາະ ເຮົາກໍກົ້ນມາໃໝ່ໆ ມັນກໍອ່ອນເຈາະໆໆໆໄປຫັ້ນນະພີ່ນ້ອງ. ໃບພັດມັນກໍຕ້ອງຄັກໃນໃບພັດມາດຕະຖານນັ້ນແຫຼະພີ່ນ້ອງ ມັນຈຶ່ງໄດ້ເຂົ້າມາເຂົ້ານະ ຖິ້ມລົງບັນໄດກໍພຸ້ນ ໄຫຼຫຼຸດໆ ຜູ້ຕັກອອກກໍຕັກອອກ ມັນໄວແທ້ເດ້ພີ່ນ້ອງເອີຍ ເພາະວ່າເພິ່ນເຕັມຄຸເຕັມຄຸ ຜູ້ຕັກອອກກໍຕັກ ຕັກອອກ ຕັກອອກຕະຫຼອດເດ້ພີ່ນ້ອງເນາະ. ໄດ້ຫຼາຍໂຕລະພີ່ນ້ອງນະ ບໍ່ໄດ້ ໄດ້ໜ້ອຍນະນີ້ນະ ຕົກຢູ່ປະມານ 18 19 ສອບ ແລ້ວກໍບໍ່ແມ່ນ 20 ປາຍເດ້ພີ່ນ້ອງ. ຫຼາຍມາຫຼາຍ ຜູ້ໂຕຕາຢູ່ກໍມີ ພີ້ກໍໄດ້ ເຂົາເຈົ້າປັ່ນກ່ອນແລ້ວຈຸນີ້ນະພີ່ນ້ອງ ສາມແຍງພຸ້ນ ປັ່ນກ່ອນລະບັກຫຼາຍໆ ບັດເຂົາເຈົ້າຂາຍນີ້ ໂອ້ ຢູ່ບ້ານບ່າວກະໂລເທົ່າໃດດຽວນີ້ພີ່ນ້ອງເອີຍ 2,900 ບໍ່ ຫຼື 4,900 ນີ້ລະ ບ່າວກະບໍ່ໄດ້ຮູ້ປານໃດກັບການຂາຍມັນຕົ້ນນີ້ນະພີ່ນ້ອງນະ. ແພງໂຕໃດມັນກໍລາຄາອີງຕາມນີ້ພີ່ນ້ອງເອີຍ. ອັນນີ້ກະວິວທົ່ງນາເທງ ຕົ້ນໄມ້ຫຼາຍໆ ຕໍ່ໜ້າເທງນີ້ ທຳມະຊາດດີດີ ຢູ່ທົ່ງໄຮ່ທົ່ງນາ ບ້ານເຮົາ ບ້ານນອກບ້ານນານີ້ ທຳມະຊາດວິວດີດີພີ່ນ້ອງເອີຍ. ໂອ້ ເປັນເທງໃຫຍ່ ເປັນເຮືອນກະທ່ອມເຢັນຢູ່ທົ່ງໄຮ່ທົ່ງນາ ຕົ້ນໄມ້ຫຼາຍມາຫຼາຍ ອັນນັ້ນຄອກໄກ່ນະພີ່ນ້ອງ. ອັນນີ້ກະເທງ ອັນນີ້ກະພີ່ນ້ອງ ຜູ້ລົດ ອໍ ພໍ່ພີ່ນ້ອງ 2560 ປ້າຍລົດໄຖແຕ່ກີ້. ອັນນີ້ຕົກຢູ່ໄມ້ແປ້ນ ອັນນີ້ພີ່ນ້ອງ ໄມ້ແປ້ນມຸງເທງຕົວເກົ່າ. ຕອນນີ້ກໍຢາກແລ້ວແລ້ວພີ່ນ້ອງ ເພິ່ນກະໄດ້ຫົນໄປປັ່ນຈົນຢາກໝົດແລ້ວພີ່ນ້ອງນະ ຍັງເຫຼືອບໍ່ໄດ້ຫຼາຍປານໃດ ຍັງເຫຼືອໜ້ອຍດຽວນີ້. ບ່າວແມັກເພິ່ນເກັບກໍເກັບ ກຳມະກອນເຮົາກໍພໍແລ້ວພີ່ນ້ອງເອີຍ ກຳມະກອນສູ້ຊົນ ກຳມະກອນບ້ານນອກ. ອາຊີບບ້ານເຮົານີ້ບໍ່ມີຫຍັງຫຼາຍເດ້ ກົ້ນມັນໃນຍາມນີ້ເດ້ພີ່ນ້ອງ ຊາວບ້ານບຶງພະເນາະບ່າວນີ້ ກົ້ນມັນກົ້ນເຕາະ ແລະ ຫາເງິນຫາຄຳ ແລະ ຊ່ວຍເຫຼືອຄອບຄົວ ແລະ ທຸກຍາກປະກຳຢູ່ບ້ານນອກບ້ານນານີ້. ໂອ້ ໄດ້ຫຼາຍເດ້ພີ່ນ້ອງເອີຍ ບາງຄົນນີ້ໄດ້ປະມານ 10 20 ລ້ານພຸ້ນນີ້ ບາງຄອບຄົວເດ້ພີ່ນ້ອງເອີຍ ເພາະວ່າມັນຕົ້ນຫຼາຍ ຄົນໃດດິນຫຼາຍນີ້ກໍປູກ ປູກເປັນຖົງເປັນຖົງນີ້ກໍຫ້ອຍໄດ້ຫຼາຍເດ້ພີ່ນ້ອງເອີຍ. ບໍ່ໄດ້ໜ້ອຍນະມັນຕົ້ນນີ້. ອັນນີ້ເພິ່ນຄອບຄົວເພິ່ນນີ້ກໍຍັງອີກໂຊນໜຶ່ງພີ່ນ້ອງ ຄອບຄົວນ້ອງສາວເພິ່ນ ຫຼາຍມາຫຼາຍ ເພິ່ນກໍໄດ້ຂາຍຫ້າທີສອງນີ້ແຫຼະພີ່ນ້ອງ ຫ້າທີສາມ ເບິ່ງຫ້າທີສາມເທື່ອນີ້ແຫຼະ ເພິ່ນໄດ້ຂາຍ ຂາຍເທື່ອໜຶ່ງຕົກຢູ່ 19 20 ພຸ້ນເດ້ພີ່ນ້ອງ ເພາະວ່າເພິ່ນກົ້ນມາສອງສາມມື້ ແລ້ວມາປັ່ນບາດດຽວນະພີ່ນ້ອງ. ມັນໄດ້ຫຼາຍ ເອົາເປັນກ້ອນເປັນກ້ອນມາເລີຍ. ສາມມື້ສູງສຸດກະຕາກມັນກະພີ່ນ້ອງເອີຍ ພໍດີແຫ້ງສາມມື້ກະ ສາມມື້ກະແຫ້ງແລ້ວພີ່ນ້ອງເອີຍ. ຕອນນີ້ກະໄດ້ແລ້ວ ອ້າຍກັນເພິ່ນກະໄດ້ປິດຈັກແລ້ວພີ່ນ້ອງເອີຍ ບາດນີ້ ປິດຈັກສຳເລັດທີ່ຮຽບຮ້ອຍພີ່ນ້ອງ ບາດນີ້ ກະໄດ້ເອົາສະພານອອກແລ້ວ ບາດນີ້ເອົາລົດໄຖໄປໃສ່ມອກມັນແລ້ວພີ່ນ້ອງເອີຍ ບາດນີ້ແລ້ວລະ. ຍໍໂຮງປອກໂຮງປັ້ນມັນຕົ້ນອອກແລ້ວ ບາດນີ້ເອົາໄປຕາກແລ້ວ ບາດນີ້ພີ່ນ້ອງເອີຍ. ຫຼັງຈາກແລ້ວແລ້ວກະເອົາໄປຕາກແລ້ວ ບາດນີ້ເອົາສາຍພານອອກນະ. ຕອນນີ້ນະ ເພິ່ນກະໄດ້ເອົາລົດໄຖໄປໃສ່ຈັກມັນແລ້ວລະພີ່ນ້ອງ. ຫຼັງຈາກໃສ່ຈັກມັນແລ້ວກະເອົາໂຮງປັ້ນອອກ ບາດນີ້ພີ່ນ້ອງ. ນີ້ໄດ້ຍໍອອກໂຮງປັ້ນພີ່ນ້ອງ. ກະຕອນນີ້ເພິ່ນກະໄດ້ຕັກໃສ່ຄຸເອົາໄປຕາກເດ້ພີ່ນ້ອງເອີຍ ບາດນີ້ຊ່ອຍກັນ ຜູ້ຕາກກະຕາກ ຜູ້ຕັກກະຕັກ ຜູ້ເອົາໄປເທາະກະເອົາໄປເທາະເດ້ພີ່ນ້ອງເອີຍ ບາດນີ້. ກະຈົບພຽງເທົ່ານີ້ເນາະພີ່ນ້ອງເນາະ. ກໍກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ ເພື່ອໃຫ້ເປັນກຳລັງໃຈໃຫ້ບ່າວເຮັດຄລິບຕໍ່ໆໄປ ໃຫ້ທຸກຄົນຮັບເບິ່ງຮັບຊົມ. ຂໍຂອບໃຈ, ຄລິບໜ້າພໍ້ກັນໃໝ່, ບາຍບາຍ.